ເອົ້າ ສະບາຍດີພີ່ນ້ອງ ມື້ນີ້ເປັນພາບບັນຍາກາດຕອນແລງເນາະພີ່ນ້ອງເນາະ. ອັນນີ້ ມື້ນີ້ຂ້າພະເຈົ້າໄດ້ຄລິບແປກໃໝ່ມາຝາກພີ່ຝາກນ້ອງເດີພີ່ນ້ອງ ກ່ຽວກັບອາຫານພື້ນບ້ານເຮົາ ອາຫານທຳມະຊາດພີ່ນ້ອງ. ອັນນີ້ຄືຍຳໝາກແຕງພີ່ນ້ອງ ອັນນີ້ຄືຍຳໝາກແຕງຈາກໄຮ່ຈາກສວນເຮົາເດີພີ່ນ້ອງເດີ. ອັນນີ້ໃຫ້ພີ່ນ້ອງຄ່ອຍເຫັນໄປນຳກັນເນາະພີ່ນ້ອງເນາະ. ອັນນີ້ຄືຍຳໝາກແຕງເດີພີ່ນ້ອງ ອັນນີ້ຄືຍຳໝາກແຕງເນາະພີ່ນ້ອງເນາະ. ເອົາ ໃຫ້ພີ່ນ້ອງຄ່ອຍເຫັນໄປນຳກັນ ຖ່າຍພາບໃກ້ພາບໄກເນາະພີ່ນ້ອງເນາະ. ອັນນັ້ນເປັນພາບບັນຍາກາດທີ່ຍຳໝາກແຕງທີ່ສຳເລັດຮູບແລ້ວພີ່ນ້ອງ. ເຄື່ອງປຸງມັນນີ້ກະຊິມີໄຂ່ແດ່ ມີໝາກນາວແດ່ ມີໝາກເລັ່ນແດ່ພີ່ນ້ອງ ແລ້ວກະມີເຄື່ອງປຸງອື່ນໆທີ່ສຳເລັດແລ້ວພີ່ນ້ອງ. ອັນນີ້ຄືບັນຍາກາດທີ່ຍຳໝາກແຕງທີ່ສຳເລັດຮູບແລ້ວເດີພີ່ນ້ອງເດີ ທີ່ເຮັດຈາກສີມືຂ້າພະເຈົ້າເອງເນາະພີ່ນ້ອງເນາະ. ເປັນພາບທີ່ບໍ່ເຄີຍເຫັນມາກ່ອນພີ່ນ້ອງ ເນາະພີ່ນ້ອງເນາະ. ໃຫ້ພີ່ນ້ອງຄ່ອຍເຫັນໄປນຳກັນເດີພີ່ນ້ອງເດີ. ມີໄຂ່ແດ່ ມີໝາກແຕງ ມີໝາກຖົ່ວດິນ ແລ້ວກະມີຜັກຫອມ ແລ້ວກະເປັນຕາໜ້າກິນນະພີ່ນ້ອງ ເນາະພີ່ນ້ອງເນາະ. ນະ ພີ່ນ້ອງຄ່ອຍເຫັນໄປນຳກັນ. ອັນນີ້ອາຫານຕອນແລງເດີພີ່ນ້ອງເດີ ອາຫານຕອນແລງເຮົາ. ເອົາ ໃຫ້ພີ່ໃຫ້ນ້ອງມາຊິມກັນເດີພີ່ນ້ອງເດີ ມາເດີ ມາຊິມຍຳແຕງນຳກັນພີ່ນ້ອງ. ແຊບອີ່ຫຼີພີ່ນ້ອງ ແຊບອີ່ຫຼີ ແຊບສຸດໃຈເລີຍເນາະພີ່ນ້ອງເນາະ. ເອົາ ໃຫ້ພີ່ໃຫ້ນ້ອງຄ່ອຍເຫັນໄປນຳກັນເນາະພີ່ນ້ອງເນາະ. ອັນນີ້ຄືຍຳໝາກແຕງພື້ນບ້ານເດີພີ່ນ້ອງເດີ ຍຳໝາກແຕງໃສ່ໄຂ່ເຮົາ ໃສ່ໝາກນາວແດ່ ໃສ່ມະເຂືອສົ້ມແດ່ເນາະພີ່ນ້ອງເນາະ. ເອົາ ເອົາ ຄ່ອຍເບິ່ງໄປນຳກັນເດີພີ່ນ້ອງເດີ. ເອົາ ເປັນຕາໜ້າກິນຢູ່ບໍ່ພີ່ນ້ອງ ແຊບຢູ່ບໍ່? ເອົາ ພີ່ນ້ອງຄ່ອຍເຫັນໄປນຳກັນ. ນີ້ພາບນາງພຸດສະດີ ນາງຫັດສະດີ ກຳລັງຊິຖ້າຊິມເນາະພີ່ນ້ອງເນາະ. ເອົາ ເອົາ ເທົ່ານີ້ເນາະພີ່ນ້ອງເນາະ. ຂໍຂອບໃຈຫຼາຍທີ່ຕິດຕາມຄລິບຂອງພູອ່ອນ ມະນີວົງ. ເອົາ ຂໍຂອບໃຈຫຼາຍພີ່ນ້ອງ.